ງຈາກໄປແວະ 20 ກວ່າປີພີ່ນ້ອງ ບ່າວສຸກກໍມານັ່ງຢູ່ຄາເຟ້ເນາະ ເພາະວ່າຄັນມາໃນເມືອງນີ້ ບ່າວສຸກບໍ່ຮູ້ຊິໄປໃສແຫຼະ ກໍມີແຕ່ມາຊື້ກາເຟກິນຢູ່ຄາເຟ້ ແລ້ວກໍນັ່ງຕາມຫ້ອງແອເຂົາເນາະ. ມື້ນີ້ເຮົານັດພໍ້ກັບສາວຕີບພີ່ນ້ອງ ກັບນ້ອງສາວເພິ່ນເນາະ. ເພິ່ນໄປໃສມາໃສ ເພິ່ນຄືມາຢູ່ໃນເມືອງປາກເຊ ສາວຕີບ? ສະບາຍດີ ສະບາຍດີນ້ອງພອນ. ສາວຕີບລັກເຂົ້າມາໃນເມືອງພີ່ນ້ອງ ເພິ່ນດຽວກໍຊິຕຳກົດມາ. ສາວຕີບເພິ່ນໄປທ່ຽວປາກຊ່ອງນຳໝູ່ເພິ່ນເນາະພີ່ນ້ອງ ເພິ່ນກໍໄດ້ມາແຕ່ປາກຊ່ອງ ມາແວະປາກເຊ. ເຂົາວ່າຊິເມືອໄດ້ ຈະບອກວ່າຢ່າເມືອ. ບ່າວສຸກກໍໄດ້ຊວນເພິ່ນຢູ່ຕໍ່ເນາະທຸກຄົນ ພາກັນໄປຫຼິ້ນ. ແມ່ເພິ່ນສັ່ງຊື້ຂອງ ແມ່ນບໍ່? ແມ່ເພິ່ນສັ່ງຊື້ ຊື້ເປັນພວງເລີຍເດີແມ່ກູ. ຊື້ຂອງແຊບຜູ້ດຽວເລີຍ. ອັນນີ້ນ້ອງພອນເດີທຸກຄົນ FC ເຮົາຜູ້ໃດຈື່ໄດ້ນະ ເພິ່ນອອກຄລິບນຳເຮົາຕະຫຼອດ. ໂສດຊະບໍ? ເພິ່ນວ່າ ຫາຕົວເດີ. ມີຄົນເຫັນເພິ່ນສ່ອງອັນນີ້ ແມ່ນບໍ່? ສ່ອງຫຍັງ? ທີ່ວ່າມັກມາຖ່າຍເອົາ ໃນຕະຫຼາດຕະລິຫະ. ໂອ້ ລາວຄຸ້ນໆ ຂ້ອຍລະວ່າເຄີຍເຫັນຂ້ອຍຢູ່ໃສ ເພິ່ນວ່າ. ແມ່ນບໍ່? ແຕ່ວ່າລາວ ເຄີຍເຫັນໃນຊ່ອງລ່າສຸດຫັ້ນເດ ແຕ່ວ່າລາວເບິ່ງຄລິບຂ້ອຍບໍ່ຈັກເນາະ ລາວເຫັນນ້ອງພອນບໍ່ຈັກ. ໄປຖ່າຍລາວຢູ່ຕະຫຼາດຂາຍ ຕອນເພິ່ນເຫັນຂ້ອຍຢູ່ຕະຫຼາດ ຂ້ອຍກໍຫຼົບນະ. ແມ່ນບໍ່? ລາວກໍທັກຢູ່ບໍ່? ເພິ່ນງາມຫຼາຍ ລາວຢາກຖ່າຍເອົາ. ອ້າຍແມັກເລາະຕະຫຼາດຕະລິ. ນີ້ນ້ອງພອນທຸກຄົນ ເພິ່ນວ່າເພິ່ນໂສດ. ຈັກປີລະ? ຈັກປີລະ? ໂສດ 23 23 ປີ. ນ້ອງສາວຕີບເດີພີ່ນ້ອງເອີຍ ສາວຕີບເພິ່ນ. ອັນນີ້ເປັນນ້ອງສາວຕີບແບບລູກ ລູກລະບ່າວ ລູກອ້າຍລູກນ້ອງເນາະ ເອີ້ນວ່າລູກພີ່ລູກນ້ອງ. ນ້ອງຂອງແມ່ສາວຕີບຫັ້ນເປັນພໍ່ຂອງນ້ອງພອນນະທຸກຄົນ. ນ້ອງພອນເພິ່ນກໍເຄີຍອອກຊ່ອງບ່າວສຸກຫຼາຍເທື່ອຢູ່ເນາະ ບ່າວສຸກກໍຖ່າຍຕະຫຼອດເວລາໄປ. ແຕ່ວ່າຄືບໍ່ເຫັນໄປຂາຍຢູ່ຕະຫຼາດຄຳແປງ ບໍ່ໄດ້ໄປແລ້ວ. ກຳລັງໄປມື້ເຊົ້າ ກຳລັງໄປມື້ເຊົ້ານີ້. ບໍ່ໄດ້ໄປດົນ. ມື້ນັ້ນບ່າວສຸກໄປຕະຫຼາດຄຳແປງກໍບໍ່ເຫັນເພິ່ນນະ. ເກັບກາເຟລະຫາກະແລ້ວ. ໂອ້ ກູວ່າແຕ່ບັກປໍເດ້ ມັນຫາຄືບັກປໍຂະໜາດ. ກູກໍເລີຍວ່າຊິຖ້ວມມາ ເອົ້າ ຄືບັກປໍແທ້ວະ. ມັນມາຕົກເມື່ອວານເນາະ. ບໍ່ ມື້ຄືນນີ້ຕົກຢູ່. ກາເຟກໍຕົກ. ເຮົາມາແວະກາເຟອາເມຊອນເນາະ ມານັ່ງກິນກາເຟ. ມັນຮ້ອນເດ້ ຈັກຊິໄປໃສເນາະ. ຂີ່ລົດຮ້ອນໆ ເສຍບັກເຂ. ແຕ່ກີ້ຍັງວ່າມີຫ້ອງອ້າຍສີ ອ້າຍແສງ ອ້າຍເຜິ້ງຢູ່ນຳກັນເບິດຫັ້ນນະ. ຂີ່ເຂົ້າມາປາກເຊຍາມໃດກໍໄປແວະຫັ້ນ. ອັນນີ້ມີຍັງແຕ່ຫ້ອງອ້າຍເຜິ້ງ. ບ່າວສຸກກໍເລີຍວ່າ ບໍ່ຟ້າວເຂົ້າໄປດອກ ມານັ່ງກິນກາເຟຕາກແອເຢັນໆດີກວ່າ ປານນັ້ນຈັ່ງຊິເຂົ້າໄປຫາເພິ່ນ. ເຮົາຊິພາກັນໄປຫຼິ້ນແຄມຂອງພີ່ນ້ອງ. ໂອ້ ສາວຕີບເພິ່ນຂີ່ລົດອັນນີ້ມາເນາະ. ໂອ້ຍ ອີ່ຫ່າ ຄັນດຽວນີ້ ຍັງດຽວກໍຮອດ ຂີ່ຮອດແບບ. ໂອ້ຍ ກູຍັງບໍ່ໄດ້ລະ. ດຽວຊິພາກັນໄປເລາະແຄມຂອງກ່ອນພີ່ນ້ອງ ບໍ່ໄດ້ໄປເລາະແຕ່ດົນໆແລ້ວນະ. ແຕ່ຄາວແຕ່ກີ້ ແຕ່ຄາວທີມງານຢູ່ຄົບຫັ້ນ ອີ່ຫຍັງກໍແຄມຂອງ ແຄມຂອງແລ້ວ ແຕ່ຄາວແຕ່ກີ້. ແຕ່ຄາວອັນຕອນແຕ່ກີ້ແຮງຄັກ ທີມງານບ່າວດີມແຕ່ກີ້ເນາະ ບ່າວເຜິ້ງ ຄຳສີ ພາກັນໄປເລາະແຕ່ແຄມຂອງນະແຕ່ກີ້. ໄປບ່ອນໃດລະ? ບໍ່ ນີ້ບໍ່? ຂຶ້ນນີ້ບໍ່? ໂອເຄ ໄປເອົາລົດກູກ່ອນ. ບ່າວສຸກກໍບໍ່ໄດ້ມາເລາະໃນເມືອງແຕ່ດົນໆແລ້ວ. ໂອ້ ຮ້ານອາຫານຫຼາຍຂະໜາດ. ອັນນີ້ເປັນໂຊນແຄມຂອງເນາະພີ່ນ້ອງ ເຂົາເຈົ້າກໍຊິເປັນວັນເວເນາະ. ແຕ່ກີ້ມີເລ່ນແບບສວນທາງກັນ ແຕ່ວ່າດຽວນີ້ເຂົາເຈົ້າເຮັດເປັນວັນເວແລ້ວ. ຈັ່ງໃດ? ຂຶ້ນໃສ? ເປັນຕາລົດຕ່ຳແທ້. ຂຶ້ນນີ້ບໍ? ຂຶ້ນນີ້ບໍ? ມັນມີຫຍັງໄດຢູ່ນີ້? ແຕ່ຄາວແຕ່ກີ້ພາກັນມາຈີບສາວແຄມຂອງຢູ່ນີ້ແຫຼະ ພວກບ່າວດີມ ອ້າຍເຜິ້ງ ຄຳສີເນາະ. ມັນຈະເປັນຈຸດບ່ອນອອກກຳລັງກາຍ ມາເລາະຫຼິ້ນແບບ ກະຈອດຢູ່ນີ້. ໂອ້ ເຂົາເຈົ້າຂາຍຫຍັງອັນນີ້? ຫາບ່ອນນັ່ງຫຼິ້ນກໍມັນຄືເປັນຕາແດດຄັກແທ້. ໂອ້ ບ່ອນນີ້ຜ່ານບໍ່ໄດ້ຕິນີ້. ເຂົາເຈົ້າຂາຍຫຍັງອັນນີ້? ໂອ້ ບໍ່ໄດ້ມາດົນແລ້ວໃດ໋ບ່ອນນີ້. ໂຊນ ແຄມຂອງນະຄອນປາກເຊພີ່ນ້ອງ. ແຕ່ກີ້ນະບໍ່ທັນໄດ້ມີກັນເຈື່ອນສ່ຳໃດພີ່ນ້ອງ, ກັນເຈື່ອນ ຫຼືວ່າກັນເຊາະນີ້ເນາະ, ເຂົາເຈົ້າເຮັດງາມເລີຍພີ່ນ້ອງ. ດຽວນີ້ມີທັງສອງຝັ່ງ, ຝັ່ງໂນ້ນ. ແຕ່ຄາວບ່າວສຸກເຮັດຄລິບໃໝ່ໆເນາະ ມາກັບບ່າວນ້ອຍແຖວນີ້ແຫຼະ ຈື່ໄດ້ ມາຖ່າຍຮູບກັບດິນແດງ ເຂົາເຈົ້າກຳລັງຄູນເປັນບ້ານອັນນີ້ຂຶ້ນ. ດຽວນີ້ເຂົາເຈົ້າເຮັດງາມເລີຍພີ່ນ້ອງ, ເປັນໂຊນແບບອອກກຳລັງກາຍ. ຝັ່ງນັ້ນກໍມີ, ຝັ່ງນັ້ນເປັນເມືອງໂພນທອງເລີຍພີ່ນ້ອງ. ອັນນີ້ເປັນແມ່ນ້ຳໂຂງເດີພີ່ນ້ອງ, ອັນນີ້ເປັນແມ່ນ້ຳເຊໂດນ. ທາງນັ້ນແມ່ນ້ຳໂຂງ, ອັນນີ້ເຊໂດນ. ງາມຢູ່ບໍ່ພີ່ນ້ອງ? ຜູ້ໃດອັນຢາກຮູ້ວ່າຄຳວ່າປາກເຊມາຈາກໃສເນາະ, ກໍຄືອັນນີ້ມັນຈະເປັນນ້ຳເຊໂດນກັບນ້ຳຂອງມັນມາປະຈົບກັນພີ່ນ້ອງ. ຜູ້ໃດອັນນີ້ຮູ້ແດ່, ນ້ຳເຊຢູ່ບ້ານບ່າວສຸກນະ ມັນມາສຸດຢູ່ຕົງນີ້ແຫຼະເນາະ. ນີ້ແຫຼະ ພໍດີສຸດອອກສູ່ແມ່ນ້ຳຂອງ. ເຂົາເຈົ້າເລີຍເອີ້ນວ່າບ່ອນນີ້ເປັນປາກນ້ຳເຊເນາະ. ອັນນີ້ສົບບໍ່? ສົບເຊ. ອັນນັ້ນເບື້ອງນັ້ນເອີ້ນສົບເຊ, ເບື້ອງນີ້ເອີ້ນປາກເຊ. ອັນນັ້ນແມ່ນ້ຳຂອງພີ່ນ້ອງ, ຕົງນັ້ນເປັນແມ່ນ້ຳຂອງ ມັນໄຫຼມາ. ອັນນີ້ເປັນແມ່ນ້ຳເຊໂດນ, ແມ່ນ້ຳເຊບ້ານເຮົາຫັ້ນແຫຼະ. ກ່ອນມັນຊິໄຫຼມາຮອດບ່ອນນີ້ ສາວຕີບຍ່ຽວໃສ່ມາຮອດພີ້ເສີຍໄດ໋ນີ້. ມັນຜ່ານບ້ານເຂົາມາ. ແມ່ນ ຜ່ານບ້ານສາວຕີບນີ້, ສາວຕີບຍ່ຽວມາແຕ່ພຸ້ນຮອດພີ້ເສີຍ. ແຕ່ຢາກໃຫ້ບ້ານບ່າວສຸກມີແນວນີ້ພີ່ນ້ອງ, ມີກັນເຈື່ອນແນວນີ້ເນາະ, ຄືຊິແບບໜ້າຢູ່ນະ ບ້ານບ່າວສຸກນະ. ອັນນີ້ ແຕ່ກ່ອນນັ້ນແຄມຂອງບໍ່ໄດ້ສູງປານນີ້ເດ້ພີ່ນ້ອງ, ເຂົາຈະຖົມຂຶ້ນບັກຫຼາຍໆ ມັນອັນນີ້ ເຫັນບໍ່? ພື້ນດິນເກົ່າມັນສ່ຳນັ້ນແຫຼະ ອັນເດ້. ແຕ່ກີ້ແຕ່ກ່ອນປະມານ 2019 ນີ້ແຫຼະ ນ້ຳຖ້ວມປາກເຊ ຖ້ວມເບິດເມືອງເລີຍເດ້ພີ່ນ້ອງ. ຜູ້ໃດເຫັນແດ່ ອັນ ຖ້ວມພ້ອມກັນກັບບ້ານບ່າວສຸກຕອນແຕ່ຄາວແຕ່ກີ້ພຸ້ນແຫຼະ. ແຕ່ວ່າດຽວນີ້ເຈົ້າແຂວງເຈົ້າເມືອງເຂົາເຈົ້າເຮັດໃໝ່ເນາະ, ກັນນ້ຳຖ້ວມ ກັນນ້ຳຖ້ວມໄດ້ຫຼາຍເຕີບແລ້ວເດ້ນີ້ ເຂົາເຮັດສູງ. ຄັກເວີຍ. ຫັ້ນແຫຼະ ວັນຫັ້ນແຫຼະ ໄປຕິໄປຫາກິນຕຳປະ. ດຽວເຮົາຊິພາພີ່ນ້ອງໄປກິນຕຳສົມດີກວ່າ, ໄປລ້ຽງຕຳສົມຜູ້ສາວກ່ອນ. ສາວພອນຈ້າ, ສາວພອນນີ້ກໍໂສດ. ຖິ້ມບາບແດ່ຕິ ເທື່ອມີຜູ້ບ່າວໄທ ຜູ້ບ່າວອາເມລິກາ ອັນນີ້. ຜູ້ສາວຫຍັງກໍແນມກ້ອງແດ່ຕິ ເວລາຖ່າຍກໍດີ ມີແຕ່ປິ່ນກົ້ນໃສ່ເບິ່ງແດ່. ຜູ້ບ່າວເຂົາຊິເບິ່ງໜ້າ ເຂົາກໍບໍ່ກ້າເບິ່ງເນາະ, ຫຍັງປິ່ນແຕ່ປິ່ນຕາຫຼັງໃສ່ເອີຍ. ໄປຫາກິນ. ງາມຢູ່. ງາມຢູ່ບໍ່? ບໍ່ເຄີຍມີແຟນຈັກ ແມ່ນບໍ່? ຕັ້ງແຕ່ເກີດມາຫາ ເກີດມາສຸດຊາດ. ເກີດມາບໍ່ທັນເຄີຍມີຜູ້ບ່າວ. ບໍ່ແມ່ນຫາຕີເຂົາບໍ່ຈັກ ເຂົາມາຈີບແລ້ວຕີບໍ່ຈັກ. ໂອ້ ຈະແມ່ນເຖົ້າ ໂອ້ ຈະແມ່ນຂີ້ຮ້າຍ. ຜູ້ເຖົ້າເອົາຢູ່ບໍ່? ສົມມຸດວ່າຜູ້ເຖົ້າມາມັກເອົາບໍ່? ເອົາ. ເອົາບໍ່? ອາຍຸເທົ່າໃດ? ອາຍຸ 40 ນີ້ໄດ້ບໍ່? ໄດ້ 40 ກໍໄດ້ 50 ກໍໄດ້ເນາະ. ເອົາ ບໍ່ຢ້ານໝູ່ເວົ້າວ່າ ເອີຍ ງາມປານນີ້ຄືໄດ້ແຟນເຖົ້າ ວ່າຊິວ່າ. ບໍ່ ບໍ່ຢ້ານເນາະ. ຂໍແຕ່ມີເງິນໃຫ້ໃຊ້ວ່າຕິ. ຂໍແຕ່ມີເງິນໃຫ້ໃຊ້. ບໍ່ແລ້ວ ເຂົາກໍມັກຄົນລວຍ. ກໍມັກຄົນມີເງິນເດີພີ່ນ້ອງ. ຜູ້ໃດເຖົ້າໆແດ່ ຄັນໂສດໆກໍມາເອົາເດີນີ້. ລອງມາແຕ່ງ ເພິ່ນຊິຕົວະບໍ່ ຫຼືວ່າເວົ້າອີ່ຫຼີນີ້? ບໍ່ຕົວະເດີພີ່ນ້ອງ ຮັກແທ້. ແລ້ວແຕ່ເນາະ ເລື່ອງນີ້ກໍຕ້ອງເບິ່ງກັນເນາະ ເບິ່ງ ຄວາມຮັກມັນບໍ່ວັດກັນທີ່ອາຍຸ. ວ້າ ບໍ່ ເພາະວ່າມັນກໍຂຶ້ນກັບອັນນີ້ຄືກັນເນາະ ວ່າຊິຄຸຍກັນຖືກປາກຫຼືບໍ່ເນາະ. ຄັນອາຍຸຫຼາຍ ແຕ່ວ່າຄຸຍກັນບໍ່ເຂົ້າກັນນີ້ກໍບໍ່ຢາກເອົາຄືກັນແຫຼະເນາະ ໃຜກັນເນາະ. ທີ່ສຳຄັນມັນຕ້ອງນິໄສແບບ ເຂົ້າກັນ ລອງມາຄຸຍກັນເບິ່ງວ່າຊັ້ນຊະ. ດຽວຊິຖິ້ມວາບໃຫ້ເດີທຸກຄົນ ຜູ້ໃດຢາກໄດ້ວາບນ້ອງພອນ. ຕີບນີ້ບໍ່ເອົາດອກເນາະ ມັນເຖົ້າຫຼາຍ. ດຽວຊິຖິ້ມວາບນ້ອງພອນໃຫ້ ເທື່ອແບບວ່າຜູ້ໃດຢາກທັກມາຄຸຍເລ່ນໆ ມາຕົວະມາຫຍັງເພິ່ນກໍໄດ້ເນາະພີ່ນ້ອງ. ຖ້າຢາກມາຕົວະ ເອົາໄປຫາກິນຕຳສົມປະ. ໄປໆ ຂ້ອຍຢາກກິນຕຳສົມ. ຫາໝູ່ພາໄປກ່ອນ. ໃນເມືອງປາກເຊກໍປ່ຽນໄປຫຼາຍພີ່ນ້ອງເອີຍ. ຕັ້ງແຕ່ອັນນີ້ມາກໍເຫັນວ່າພັດທະນາດີຂຶ້ນຫຼາຍເຕີບເລີຍພີ່ນ້ອງ. ອາດຊິຊ້າໆແດ່ເນາະ ແຕ່ວ່າຖືວ່າພັດທະນາຫຼາຍເຕີບ. ແຕ່ກີ້ແຖວນີ້ບ່າວສຸກມາກິນບຸບເຟໄດ໋ແຕ່ກີ້. ຄາວເຮັດຢູທູບໃໝ່ໆພຸ້ນແຫຼະພີ່ນ້ອງ 4-5 ປີກ່ອນ ມີຮ້ານຂາຍຂອງແຖວນີ້ເຕັມຢູ່. ເພິ່ນມາດຽວນີ້ເຂົາເຈົ້າປ່ຽນໄປບ່ອນໃໝ່ເນາະ ຈຸດສຸມບ່ອນໃໝ່. ສ່ວນແຄມຂອງເຂົາເຈົ້າກໍເຮັດເປັນວັນເວ. ນີ້ເດ້ ກັນເຈື່ອນເຂົາເຈົ້າ ຄວາມມັນສູງຈົນແນມບໍ່ເຫັນນ້ຳເນາະພີ່ນ້ອງ. ປົກກະຕິພື້ນດິນຈະສ່ຳນີ້ແຫຼະ ສ່ຳຖະໜົນທີ່ເຮົາທ່ຽວນີ້ນະພີ່ນ້ອງ ແຕ່ນ້ຳມັນມັກຖ້ວມບາດນີ້ ເພິ່ນກໍເລີຍເຮັດກັນເຈື່ອນເນາະ. ແຄມຂອງປາກເຊ ຜູ້ໃດມາຫຼິ້ນມາທ່ຽວກະມາຫຼິ້ນມາທ່ຽວໄດ້ເດີພີ່ນ້ອງ ບ່ອນທ່ອງທ່ຽວກໍຫຼາຍຢູ່. ມາປາກເຊນີ້ຄົບເບິດ ຄົບຈົບທຸກຢ່າງເນາະພີ່ນ້ອງ ທັງຮ້ານເຫຼົ້າຮ້ານເບຍ ທັງນ້ຳຕົກ ນ້ຳຕົກກໍຊິຢູ່ເມືອງປາກຊ່ອງ. ໂອ້ ບ່ອນນີ້ມີບ່ອນສາກລົດໄຟຟ້ານຳ. ນ້ຳຕົກກໍຊິຢູ່ເມືອງປາກຊ່ອງ ຫ່າງກັນນີ້ 40 ກິໂລນີ້ແຫຼະພີ່ນ້ອງ ຄົບ. ດຽວນີ້ກໍງາມຂຶ້ນເນາະພີ່ນ້ອງ. ໂອ້ ບ່າວສຸກບໍ່ໄດ້ມາດົນ ໂອ້ ແຕ່ມັນງາມດອກຫາງຍຸງ. ດຽວນີ້ເຂົາເຈົ້າມາເຮັດຢູ່ແຄມຂອງເບິດເນາະ ອີ່ຫຍັງກໍໄດ້. ຕົ້ນກົກດູ່ຕິດເບິດແລ້ວພີ່ນ້ອງເອີຍ. ອັນນີ້ໄມ້ດູ່ເພິ່ນເອົາມາປູກ. ງາມເວີຍ ແຄມຂອງຮົ່ມເຢັນດີພີ່ນ້ອງ. ໜາວແລ່ນອອກກຳລັງກາຍຂະໜາດ. ເມືອງປາກເຊເຮົາກໍງາມເດ້. ອັນນີ້ຕະຫຼາດກາງຄືນ. ໂອ້ ໂອ້ຍ ນີ້ແຫຼະ ຄອນສົງຄອນເສີດເຂົາມາ ເຂົາກໍຈັດແຖວໆນີ້ແຫຼະພີ່ນ້ອງ. ຕອນຫວ່າງປີໃໝ່ລາວ ຫຼືວ່າສົງການນະ ບ່າວສຸກກໍມາຫຼິ້ນຢູ່ນີ້ແຫຼະ ແຄມຂອງ. ອັນນີ້ກໍເປັນໂຮງແຮມອິນທັດຣິເວີໄຊ FC ບ່າວສຸກມັກມາພັກຢູ່ນີ້ແຫຼະ. ລາຄາກໍເລີ່ມຕົ້ນກໍປະມານ 35 ຫຼຽນເນາະ 35 ຫຼຽນ ປະມານ 1000 ກວ່າບາດ 800-900 1000 1000 ກວ່າບາດກໍມີ ແລ້ວແຕ່ຫ້ອງເນາະ. ອັນນີ້ຊິເປັນໂຊນຕະຫຼາດກາງຄືນພີ່ນ້ອງ ມີຫຼາຍບ່ອນ ມີຫຼາຍເຈົ້ານີ້ ແຕ່ວ່າຄົນຊິມາສ່ວນຫຼາຍໜ້າຈະບ່ອນນີ້ເນາະ ຄິດວ່າ. ເຂົາເຈົ້າກໍຂາຍຕຳຊອກຕຳສົ້ມ ເຄື່ອງກິນກັບແກ້ມ ແກ້ມເຫຼົ້າແກ້ມເບຍຈັ່ງຊີ້ນະ. ແຄມຂອງປາກເຊ ໂອ້ຍ ຕົ້ນໄມ້ເປັນຕົ້ນໄມ້ຕິດແລ້ວງາມຂຶ້ນພີ່ນ້ອງ. ຮູ້ສຶກວ່າມັນຮົ່ມເຢັນຂຶ້ນ ເບິ່ງແດ່ ມັນຂຽວ. ເປັນຕາມາເລາະຢູ່. ອັນນີ້ຮ້ານປິ່ນງົວ ປິ່ນງົວດັງໃນປາກເຊນີ້ ສາລາຈຳປາ. ບໍ່ໄດ້ມາເລາະດົນແລ້ວພີ່ນ້ອງເອີຍ. ປາກເຊກະຖືວ່າໂອເຄຂຶ້ນ. ຜູ້ໃດມາກິນເບຍຢູ່ນີ້ ເປັນສວນສາທາລະນະ ບ່ອນອອກກຳລັງກາຍເຕັມຢູ່. ຄັນຢູ່ໃນເມືອງນີ້ກະມ່ວນອີກແບບໜຶ່ງພີ່ນ້ອງ ຄັນມີເງິນເນາະ ໃຊ້ຊີວິດແບບໃຊ້ເງິນຢ່າງດຽວ. ຄັນມີວຽກແບບອິດສະຫຼະເນາະ ມາຢູ່ໃນເມືອງ ມີເຮືອນຈັກຫຼັງໜຶ່ງ ເລາະໄປເລາະມາ. ອັນນີ້ຮ້ານເບຍ. ບ້ານເຮືອນກໍຍັງບໍ່ຫຼາຍດອກພີ່ນ້ອງ ກໍບາງໆແດ່ເນາະ. ຮ້ານເບຍກໍຫຼາຍເດ້ພີ່ນ້ອງເອີຍ. ທາງໜ້າເຮົາເປັນໂຮງແຮມຈຳປາສັກແກນພີ່ນ້ອງ. ນີ້ເຮົາຊິແວະກິນຕຳສົ້ມກ່ອນ. ໂຮງແຮມຈຳປາສັກແກນກັບບ້ານເຈລາວເຮືອງ. ມາຮອດຮ້ານຕຳແລ້ວເນາະທຸກຄົນ. ສັ່ງຫຍັງນ້ອງພອນ? ອັນນີ້ເປັນຮ້ານຕຳສົ້ມ. ເອົາອະໄລດີ? ເອົາໂຕສຸກເດີ. ໂອ້ ສາໄປທ່ຽວທະເລບໍ່? ແລ້ວຊິແມ່ນເຕັມນະເຮີ້ຍ. ດຽວເຮົາສັ່ງກ່ອນເດີທຸກຄົນ ວ່າຈະຊິກິນຫຍັງດີ. ຕຳສົ້ມມາແລ້ວທຸກຄົນ. ຕຳສົ້ມຢູ່ທາງລາວນີ້ຊິມີອັນນີ້ເດີ ເອີ້ນວ່ານ້ຳຊຸບ. ອັນນີ້ບ່າວສຸກສັ່ງຕຳໝຶກສາຍກັບກຸ້ງ. ຈ້າ ກິນຈ້າ. ຖ້າຕັ້ງແຕ່ກົດຢູ່ລີກສູງນີ້ບໍ່ຄ່ອຍໄດ້ກິນຕຳປານໃດ ຢາກງົດໆເອົາແດ່ພີ່ນ້ອງ. ກິນເຜັດກິນເຄັມໄດ້ກໍບໍ່ຄ່ອຍກິນ. ກິນນ້ອງພອນ ມື້ນີ້ເຮົາຊິມາສຳພາດນ້ອງພອນເລີຍເນາະ. ນ້ອງພອນຕອນນີ້ເພິ່ນອາຍຸ 23 ປີເດີທຸກຄົນ. ນ້ອງພອນຮຽນ ຍັງຮຽນຢູ່ບໍ່ດຽວນີ້? ບໍ່ໄດ້ຮຽນ. ຮຽນຈົບແລ້ວ. ຈະຈົບ ຈົບຫຍັງ? ຈົບທ່ອງທ່ຽວ. ຈະຈົບ ມ. 7. ຈົບ ມ. 7 ຈົບ ມ.ປາຍເດີທຸກຄົນ. ຈົບສ່ຳກັນກັບບ່າວສຸກ ແຕ່ເພິ່ນກໍບໍ່ໄດ້ຕໍ່ເນາະ. ເຮັດຫຍັງແຕ່ລະມື້ດຽວນີ້? ເຮັດວຽກຫຍັງ? ຂາຍເລກ ເປັນແມ່ເລກ. ຂາຍເລກ ຂາຍຫວຍ ເຮັດແຕ່ຢ່າງດຽວຮະ. ແລ້ວກະ ກໍໄປຂາຍຜັກອັນນີ້ ແລ້ວກະໄປຂາຍຜັກຊ່ອຍແມ່ເນາະ ຢູ່ຕະຫຼາດພີ່ນ້ອງ. ເພິ່ນໄປຂາຍເລາະຂາຍຜັກແຕ່ລະມື້ແຕ່ລະເວັນ. ຍັງຢູ່ນຳແມ່ເນາະ? ຢູ່ນຳແມ່. ຄັນເອົາຜົວຊິໄປຢູ່ນຳຜົວບໍ່ບັດນີ້? ບໍ່ ເອົາຜົວກໍຢູ່ນຳແມ່ນັ້ນ. ແມ່ນບໍ່? ຄັນເຂົາເອົາໄປຢູ່ນຳກໍໄປເດີ. ສອງແມ່ນ້ອງພີ່ນ້ອງເອີຍ. ເພິ່ນກໍຊິເຂີນໆກ້ອງແດ່ເດີພີ່ນ້ອງ ເພິ່ນບໍ່ຄ່ອຍໄດ້ອອກກ້ອງ. ນ້ອງສາວຕິບ ໜ້າຄ້າຍໆ ໜ້າອີຕີບຫັ້ນຄືແມ່ ບັດສາວພອນຢາກຄືໃຜ? ຄືແມ່ເນາະ ສາວພອນກໍຄືແມ່ເນາະ. ອັນ ແມ່ນບໍ່? ໂອ້ ອັນນີ້ຕຳອະໄລເນຍ? ເອົາອັນນີ້ອອກໄດ້ບໍ່ນີ້? ໂອ້ ເດັກເສີບເຮົາຄັກເນາະ. ເອີ ເດັກເສີບກໍດີເກັ່ງແທ້. ຜູ້ສາວນ້ອຍມາເສີບ ຍິ້ມຕິ ເດັກເສີບກໍໄດ້. ເມື່ອຍ ຂ້ອຍເມື່ອຍ ຂ້ອຍແຮງແຫຼະອ້າຍ. ເດ້ນ້ຳຂ້ອຍ ໄປດູແລ້ວ. ມື້ນີ້ບ່າວສຸກຈ່າຍນະຄັບພີ່ນ້ອງ. ເອົາ ດົນໆໄດ້ກິນເທື່ອໜຶ່ງເນາະ ມີໝູ່ມາກິນ. ຂອບໃຈບ່າວສຸກເດີ. ຈ້າ ກິນນີ້ດາກິນ ນີ້ອ້າຍຈ່າຍເອງ. ນີ້ຕຳສົ້ມ ອັນນີ້ຕຳທະເລແຊລມອນ. ແຊບຢູ່ບໍ່? 23 ປີ ລຸ້ນດຽວກັບບ່າວນ້ອຍ. ຮຽນຈົບພ້ອມກັນບໍ່ກັບສາວຕິ ມ. 7? ບໍ່ ນຳຫຼັງເນາະ. ກໍພໍກັບສາວອາທີ່ບອກຮຽນຈົບສາວໂປ. ຈົບພ້ອມກັນ. ແຕ່ຄາວຕະກີ້ບ່າວສຸກເຫັນເພິ່ນໄປເຮືອນສາວຕິ ເພິ່ນຊິມັກໄປຫຼິ້ນຍາມມີງານ ເພາະວ່າອ້າຍເອື້ອຍນ້ອງ ພໍ່ແມ່ສາວຕິເພິ່ນຊິເມືອບ້ານເນາະ. ສາວຕິເພິ່ນບໍ່ຄ່ອຍໄດ້ຖ່າຍກັບນ້ອງເພິ່ນດອກພີ່ນ້ອງ ດົນໆເພິ່ນຖ່າຍເທື່ອໜຶ່ງ. ໄກກັນພີ່ນ້ອງ ເພິ່ນຢູ່ປາກເຊຢູ່ເນາະ. ນ້ອງພອນມີນ້ອງອີກ ມີນ້ອງສາວອີກຜູ້ໜຶ່ງບໍ່? ມີເອື້ອຍນ້ອງຈັກຄົນ? ມີອ້າຍນ້ອງສາມຄົນ. ມີໃຜອີກ? ມີໃຜແດ່? ມີນ້ອງ ແລ້ວກໍມີອ້າຍ. ໂອ້ ມີອ້າຍອີກຜູ້ໜຶ່ງ ແລ້ວກໍເຈົ້າ ແລ້ວກໍນ້ອງສາວເນາະ. ເປັນນ້ອງສາວເພິ່ນບໍ່ຄ່ອຍໄດ້ມາບ້ານຕ່າງຫຼາງເນາະ ແລ້ວບໍ່ຄ່ອຍໄດ້ໄປເນາະ. ບໍ່ຄ່ອຍໄດ້ມາ. ສ່ວນຫຼາຍເຫັນແຕ່ສາວພອນເດີທຸກຄົນ. ເພິ່ນມາ ເພິ່ນຕິດກັບສາວຕີບແດ່ເນາະ ແບບວ່າສະໜິດກັນແດ່ ເພິ່ນກໍເລີຍແບບໄປນຳກັນຕະຫຼອດ. ເພິ່ນແບບຄົນລຸ້ນດຽວກັນຫັ້ນນະ ໄປໃສກໍໄປນຳກັນ. ລຸ້ນດຽວກັນ. ເວົ້າກັນໄປເຂົາເອີ້ນ ເຂົາກໍວ່າອັນນີ້ແຫຼະ ສ່ຽວກັນ ບໍ່ໄດ້ວ່າດອກ ເອື້ອຍນ້ອງ. ເຫັນສາວຕີບກັບສາວພອນໄປນຳກັນ. ກິນຕຳກັນເລີຍທຸກຄົນ ນີ້ ອະລ່ອຍ ແຊບໆ. ມັນຍ້ອນເດ້ຂອງກູ ຍ້ອນບໍ່? ຊີມກ່ອນ ເບິ່ງ ຂ້ອຍຊິຊີມກ່ອນ ແຊລມອນ ມັນສະທ້ອນແສງ. ແຊລມອນເປັນອີ່ຫຍັງທີ່ຂ້ອຍບໍ່ມັກກິນ ຂ້ອຍເຂົ້າບໍ່ເຖິງພີ່ນ້ອງ ປາແຊລມອນນີ້. ມັນລ່ຽນວ່າຕິ? ເອີ ຂ້ອຍນະມັກ ມັນອອກມັນໆນີ້ ເພາະວ່າມັນລ່ຽນ. ໂອ້ ເຂົາເຈົ້າບໍ່ມີໃນກະທິນນຳມື້ນີ້ ໃສ່ກຸ້ງຫອຍ ແຊບ. ກິນຕຳສົ້ມແລ້ວແລ້ວພີ່ນ້ອງ ແຊບຄັກ. ແຕ່ຢາກອອກເຄັມໆແດ່ຈັກໜ້ອຍ. ຊິພາກັນມາເລາະແຄມຂອງກ່ອນພີ່ນ້ອງ. ໂອ້ ບໍ່ໄດ້ມາດົນແລ້ວໃດ໋ນີ້ ແຄມຂອງນີ້ ບັນຍາກາດແບບດີແຮງເນາະ ພີ່ນ້ອງເອີຍ. ດຽວນີ້ເຂົາເຈົ້າເອົາເຄື່ອງຫຼິ້ນມາຫຼິ້ນເນາະ. ດຽວເຮົາຂຶ້ນໄປທາງເທິງ. ໂອ້ ຂ້ອຍຢາກມາແລ່ນອອກກຳລັງກາຍເດເນາະ ແບບມັນມີຄົນຫຼາຍມັນກໍມ່ວນໄດ໋ ແລ່ນອອກກຳລັງກາຍນີ້. ໄດ້ເຫັນຄົນເນາະ ແລ່ນແລ້ວກໍແລ່ນຢູ່ບ້ານນີ້ເຫັນແຕ່ອັນນັ້ນ ເຫັນແຕ່ໝາກັບເດັກນ້ອຍ. ໂອ້ ຄັກເວີຍ ເຂົາເຈົ້າມີອັນນີ້ນຳ ມີເຄື່ອງອອກກຳລັງກາຍນຳທຸກຄົນ. ອັນນີ້ເປັນກັນເຈື່ອນເນາະ ກັນເຈື່ອນເມືອງປາກເຊ. ເຂົາເຈົ້າກໍຊິພາລູກເຕົ້າເຂົາເຈົ້າມາອອກກຳລັງກາຍເນາະ. ໂອ້ ດີນະເນຍ. ໂອ້ ອູ້ ນ້ຳຂອງກໍຂຸ່ນແລ້ວເນາະ. ອູ້ ໂອ້ ບັນຍາກາດປະມານນີ້ເລີຍພີ່ນ້ອງ. ໝາເປັນຕາຮັກອີ່ຫຼີ. ໂອ້ ທາງລຸ່ມເຂົາເຈົ້າຫາປາເນາະ ໄດ້ບໍ່ລະ ຫາປາທາງລຸ່ມ. ອັນນັ້ນເປັນຂົວແມ່ນ້ຳເຊ ເອີຍ ອັນນັ້ນເປັນຂົວແມ່ນ້ຳຂອງພີ່ນ້ອງ ຂົວມິດຕະພາບລາວຍີ່ປຸ່ນ. ທາງຝັ່ງນັ້ນເປັນເມືອງໂພນທອງ ແຂວງຈຳປາສັກພີ່ນ້ອງ. ເມືອງນີ້ເປັນເມືອງປາກເຊ ຄົນລະຝັ່ງກັນ. ແມ່ໃຫຍ່ດາວເຮືອງລາວບໍ່ມີລູກສາວລູກຊາຍຫວາ? ໄປຫາຈີບລູກສາວລູກຊາຍລາວ ຫາຈີບເນາະ ເປັນຕາຢ້ານ ມີຄົນຢູ່. ຄະລືຫາດລາວຫຼັງບັກໃຫຍ່ ມັນມີໃຜຢູ່ແດ່ເດເນາະ. ແຕ່ວ່າຂ້ອຍເຫັນລາວ ເຂົາສຳພາດລາວຄັກໄດ໋ ແບບວ່າ ອັນນັ້ນ ເຂົາເຈົ້າສຳພາດລາວຫັ້ນນະ. ບັນຍາກາດດີນະເນຍທຸກຄົນ ມານັ່ງລົມສາວ. ແຕ່ຄາວແຕ່ກີ້ເປັນຈຸດຫາກິນຂອງອັນທີມງານເດ້ພີ່ນ້ອງ ພວກບ່າວດີມ ຄຳສີ ແລ້ວກະອ້າຍເຜິ້ງອາກອຍ ຂີ່ລົດມາຫຍອກຜູ້ສາວຢູ່ນີ້ແຫຼະ. ນັກຮຽນຊິມັກມາຢືນຈັ່ງຊີ້ແຫຼະ ແລ້ວກໍຈີບຜູ້ສາວເນາະ ຈີບຜູ້ສາວແຄມຂອງ. ແຕ່ຄາວແຕ່ກີ້ບ່າວສຸກປະຈຳຢູ່ປາກເຊອາທິດໜຶ່ງ 7 ວັນ ເບິດທິດຢູ່ແຕ່ນີ້ແຫຼະ. ແລ້ວກໍຊ່ວງນັ້ນ ອັນ FC ມາຫຼາຍແດ່ເນາະພີ່ນ້ອງ ຕອນຊ່ວງນັ້ນແຫຼະ ຕອນຊ່ວງມີທີມງານພວກບ່າວດົງບ່າວດີມເນາະ FC ເມກາມາຫຼາຍໆ ຊ່ວງນັ້ນກໍພາ FC ເລາະ ພາ FC ທ່ຽວ ກໍເລີຍໄດ້ຢູ່ແຕ່ປາກເຊເນາະຊ່ວງນັ້ນ. ແຕ່ວ່າດຽວນີ້ເຂົາເຈົ້າບໍ່ຄ່ອຍໄດ້ມາປານໃດ. ໄປຖ່າຍຮູບໃຫ້ແດ່ຕິ. ຕອນນີ້ສາວຕີບກັບນ້ອງພອນເພິ່ນເມືອເນາະພີ່ນ້ອງ ເພິ່ນເຈັບທ້ອງ. ບ່າວສຸກກໍເລີຍນັ່ງຕໍ່ອີກຈັກໜ້ອຍ ຊິເຂົ້າໄປຫ້ອງໃຫ້ເພິ່ນ. ບັນຍາກາດຍາມແລງເນາະ ເບິ່ງຊັນເຊັດ ຕາເວັນຕົກພູທາງນັ້ນພຸ້ນພີ່ນ້ອງ. ຝາກທຸກຄົນ ຄລິບນີ້ກໍຊິເບິດພຽງເທົ່ານີ້ເດີ ເຈີກັນໃໝ່ຄລິບໜ້າ ບາຍບາຍ.